ແຊບບໍ່ແມ່? ສຸດຍອດເລີຍເນາະ. ໝົດນີ້ກໍເຜົາອີ່ມ ມື້ອື່ນນີ້ກໍເຜົາກິນອີ່ມນີ້ກໍໄປ. ອັນມີເຄື່ອງອັນນີ້ອັນນັ້ນນີ້ກໍໄປແລ້ວ. ມື້ນີ້ຈະໃຊ້ຊີວິດຢູ່ແບບພໍຕົງເລື່ອງເລີຍ ບໍ່ກິນເຂົ້າເລີຍພີ່ນ້ອງມື້ນີ້ ເພາະວ່າເຂົ້າຍັງແຕ່ຈອກໜຶ່ງ ໄວ້ໜຶ້ງກິນມື້ອື່ນ ເພື່ອເອົາພະລັງແຮງຢັນໄປຫາບ້ານ ຢັນບໍ່ຮອດບ້ານພີ່ນ້ອງເອີຍ. ເອີ ຍໍແທ້ແປັບໆແທ້. ໝົດຄືນກໍເຕັມແທ້ເນາະ. ມື້ຄືນຫັ້ນກໍເຕັມ. ແນ່ ແບບນັ້ນເຂົາເຈົ້າເອົານ້ຳໝົດພີ່ນ້ອງເອີຍ. ເອີ ນີ້ ສູດໃຜສູດມັນ ເອົາຊີວິດລອດຈາກປ່າພີ່ນ້ອງເອີຍ. ໂອ້ ຢູ່ຈອມພູກໍບໍ່ຢ້ານແລ້ວແນວນີ້ເນາະ. ບຸດ. ແຊບບໍ່ແມ່? ສຸດຍອດເລີຍເນາະ. ສະບາຍດີກັນພີ່ນ້ອງ ສະບາຍດີ FC ຂອງບ່າວບຸນນຳກັນໝົດສູ່ຄູ່ສູ່ຄົນ. ຖືວ່າຄລິບນີ້ມາພົບກັບບ່າວບຸນນຳເນາະ ກັບຊ່ອງ BN ຊາວລາວ. ຖືວ່າເປັນພາບທີ່ບັນຍາກາດໃນຍາມແລງເນາະ ກໍຖືວ່າຢູ່ທີ່ໝູ່ບ້ານເຜົ່າຕົງເຫຼືອງ. ກໍຖືວ່າຈະມາເບິ່ງເຂົາເຈົ້າອາໄສຢູ່ກິນມັນພີ່ນ້ອງເອີຍເນາະ. ນີ້ ພຸ້ນ ໄປກິນມັນນຳເຂົາເຈົ້າເນາະ ໃຊ້ຊີວິດກັບພີ່ນ້ອງເຜົ່າຕົງເຫຼືອງເນີ. ຢູ່ບ້ານນາແວ່ນນັ້ນນະ. ບ້ານນາແວ່ນຫັ້ນແຫຼະ ເຂົາເຈົ້າກໍໄປຫັ້ນ. ກິນເຂົ້າແດ່ ກິນມັນແດ່ແມ່ນບໍ່? ເຂົາກິນມັນແດ່ ກິນເຂົ້າແດ່. ໄດ້ ເອົາ ເທົ່າແຊະໆເດີ. ແມ່ນາ ແມ່ນາ ເອົານ້ຳບຸດ. ໂອ້ ກະຕ້ອງ ຕ້ອງ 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 ແປັບ ແປັບ ຕ້ອງ ລຸກມື້ອື່ນ ໄປຕັກເອົານ້ຳ ຍາຍກໍໄປ. ເປັນຫຍັງນ້ຳບຸດ? ແມ່ນຫຍັງນ້ຳບຸດ? ຈັກມາລຳອີນູນນະ. ສັ່ງຫັ້ນແຫຼະ. ອັນນີ້ເປັນຄາບແລງບໍ່? ເຂົາເຈົ້າຊິກິນມັນເປັນແທນເຂົ້າພີ່ນ້ອງ ເປັນຄາບແລງ. ຈີ່ກິນໝົດແລ້ວກໍນອນ. ຈີ່ກິນໝົດນີ້ກໍໄວ້ແດ່. ນອນ. ກິນໝົດນີ້ກໍນອນ. ນອນແລ້ວມື້ອື່ນແລ້ວລຸກຂຶ້ນມາ. ລຸກມື້ອື່ນນີ້ຂຶ້ນມາອີກ. ຄັນໝົດແລ້ວ ໝົດນີ້ກໍເຜົາອີ່ມ ມື້ອື່ນນີ້ກໍເຜົາກິນອີ່ມນີ້ກໍໄປ. ອັນມີເຄື່ອງອັນນີ້ອັນນັ້ນນີ້ກໍໄປແລ້ວ. ນີ້ແມ່ບໍ່ໄດ້ໄປຊອກຕັບ ມັນເຈັບ. ເອົາ ບໍ່ໄດ້ເຈັບ ແມ່ເຮັດປູແດ່. ອີແມ່ເຈັບໃສ? ເຈັບນີ້ ນີ້. ໂອ້ ເຄີໝົດ ເຈັບແຕ່ມື້ຄືນນີ້. ມື້ເວັນບໍ່ເຈັບ? ຕາເວັນບໍ່ເຈັບ ເຈັບ ໂອ້. ອັນບໍ່ໄດ້ເຈັບນີ້ ແມ່ຕັດເອົາຍອດບຸນກັບປູແດ່ ເບິ່ງໄດ້ກໍໄປ ໄປຮອດນັ້ນຄ່ຳກໍນອນ ລຸກຕື່ນກໍໄປທີ່ເວັນ ໄປຮອດພຸ້ນແຫຼະ. ລູກລໍຖ້າບັດອີແມ່ເຖົ້າເດີ. ເອີ ລູກລໍຖ້າລ້ຽງແມ່ເດີ. ຕອນນີ້ແມ່ຍັງໄປໄດ້ມາໄດ້ເດີ ລູກເປັນຫ່ວງເດີ. ເອີ ບໍ່ຫ່ວງບໍ່ຫຍັງແຫຼະລູກ. ອ້າວ ກໍແຍງແຈງເບິ່ງຫັ້ນແຫຼະ ກໍແຍງແຈງເບິ່ງ ເປັນຫ່ວງ. ເປັນຫ່ວງ ແບບມັກແຍງແຈງເບິ່ງແມ່ຫັ້ນນະ. ເອີ ແຈງເບິ່ງແມ່. ເປັນມັນຂົມພີ່ນ້ອງເອີຍ ແຊບ ແຊບເນາະ. ແຊບ. ມັນຂົມນີ້ແຊບເລີຍລູກ. ແຊບເນາະ. ມັນຫຼວງນີ້ບໍ່ແຊບ ເນາະ. ຈາງ. ຕອນນີ້ມີຢູ່ ເອົາ ອີແມ່ອີ່ມແລ້ວ? ອີ່ມແລ້ວ ແລງຍັງຄ່ອຍເຜົາກິນ. ໂອ້ ສະແດງວ່າມື້ແລງ ອັນນີ້ມັນຫຼວງ ມັນຫຼວງໃຫຍ່. ໂອ້ ມັນຫຼວງໃຫຍ່ເນາະ ໂຕນີ້ເນາະ. ເອົາ ອັນນີ້ນີ້ຍັງບໍ່ກິນນີ້. ໄດ້ລຳລ້ານບໍ່ກິນແຫຼະ. ບໍ່ກິນຂ້າມັນເດ້. ມື້ນີ້ຈະໃຊ້ຊີວິດຢູ່ແບບພໍຕົງເລື່ອງເລີຍ ບໍ່ກິນເຂົ້າເລີຍພີ່ນ້ອງມື້ນີ້ ເພາະວ່າເຂົ້າຍັງແຕ່ຈອກໜຶ່ງ ໄວ້ໜຶ້ງກິນມື້ອື່ນ ເພື່ອເອົາພະລັງແຮງຢັນໄປຫາບ້ານ ຢັນບໍ່ຮອດບ້ານພີ່ນ້ອງເອີຍ. ຕອນມານີ້ສອງມື້ພີ່ນ້ອງ ຈຶ່ງເຖິງ. ໜຶ່ງມື້ມັນນອນ ຖືວ່າໜຶ່ງມື້ເຕັມໆ ຍ່າງມາຮອດ ຄ່ອນທາງໃກ້ຈະຮອດລະ. ແລ້ວລຸກຕື່ນເຊົ້າມາກໍຍ່າງຕັ້ງແຕ່ 8 ໂມງຈົນມາເຖິງພີ້ປະມານໂມງເທົ່າໃດ ຈັກໂມງ ກໍເຄິ່ງມື້ພີ່ນ້ອງເອີຍ. ແຕ່ວ່າຕອນມາເຮົາກໍຖ່າຍຄລິບມາແດ່ ກໍມັນບັດກັບນີ້ ຫວັງວ່າຊິທັນຢູ່ ຢັນເຕັມທີ່ເລີຍເນາະ. ແມ່ຢູ່ຫັ້ນນີ້ສາມມື້ ແມ່ເມືອບ້ານແມ່ຢູ່ຫັ້ນສາມມື້ ຫົກມື້ ເຈັດມື້ ແມ່ບໍ່ມີແມ່ມາ ແມ່ມາຊອກອີກ ມາຢູ່ອີກ. ເບິ່ງອັນພໍ່ມາ ເປັນຢູ່ຖ້າພໍ່ມາກ່ອນ ຜົວມາກ່ອນ ກັບອີຫວາດມາກ່ອນ. ຢູ່ຖ້າໃຫ້ແມ່ນເຕັມລຸກມື້ອື່ນໄປ ໄປ. ໂອ້ຍ ນີ້ໝູ່ໝໍນີ້ ເອົາ ເອົາ ເອີ ອັນລູກຕັດແມ່ນຫຍັງ? ຕັດອັນ ຕັດແມ່ ແມ່ເຫ່ຍ. ອໍ ຕັດສະບັງບາງໆ ລະມື້ອື່ນລາວມາດູດເອົານ້ຳມັນ. ບໍ່ ເອົາຕຸກນ້ຳນີ້ໄປຕອງ ລຸກມື້ອື່ນໄປເອົາມາ. ເອີ ແທ້ມັນກໍໄດ້ຫຼາຍໜຶ່ງ. ໂອ້ ເບິ່ງ ໄປເບິ່ງດູ ເປັນແບບໃດ? ໃຫ້ພໍ່ເບິ່ງນຳແດ່ ບໍ່ຄືໄດ້ ຢູ່ໃສຫວາ? ແບບໃດ ມັນໄດ້ໜຶ່ງ. ໄປຕອກນ້ຳພໍ່ເດ້. ໄປ ເພິ່ນເອົາກະຕຸກໄປໂຕ່ງນ້ຳພີ່ນ້ອງ. ໂອ້ ເຂົາເຈົ້າມີວິທີເອົານ້ຳສະອາດມາກິນເດ້ພີ່ນ້ອງເອີຍ. ນີ້ ເອີ ນີ້ແມ່ນກູຍ້ອຍໆໆໆ ເຊື່ອມັນ. ໂອ້ ແທ້ເອົາພີ່ນ້ອງເອີຍ. ນະ ຊ່າງເຮັດເນາະ. ເອີ ປີກຍ່າງຂຸດເອົາອັນ ເອີ ພີ່ນ້ອງເຂົາເຈົ້າຊ່າງເຮັດເດ້ນະ. ໂອ້ ອັນແບບນີ້ມັນໂຕ່ງນ້ຳເອົາໝົດເນາະ ເຮັດແບບນີ້ນະເນາະ. ອັນນີ້ກໍ ໂອ້ ນີ້ກໍມີ ເຂົາຊ່າງເຮັດເດ້ພີ່ນ້ອງເອີຍ ເປັນນ້ຳເດີ. ເຮົາຟັນນີ້ລູກ ຢ່າລູກ ເຮົາຟັນໃສ່ສອງອັນນີ້ແມ່ນບໍ່? ຟັນໃສ່ອັນດຽວບໍ່ໄດ້ເນາະ ຟັນໃສ່ໂຕນີ້ກັບໂຕນີ້ເນາະ. ຟັນນີ້ລົງມາໃນນີ້ ບໍ່ໃຫ້ມັນຂາດລະເຮັດຊະນີ້ເນາະ. ເອີ ຍໍແທ້ແປັບໆແທ້. ເອົາ ໝົດຄືນກໍເຕັມແທ້ເນາະ. ມື້ຄືນຫັ້ນກໍເຕັມ. ແນ່ ແບບນັ້ນເຂົາເຈົ້າເອົານ້ຳໝົດພີ່ນ້ອງເອີຍ. ເອີ ນີ້ ສູດໃຜສູດມັນ ເອົາຊີວິດລອດຈາກປ່າພີ່ນ້ອງເອີຍ. ໂອ້ ຢູ່ຈອມພູກໍບໍ່ຢ້ານແລ້ວແນວນີ້ເນາະ. ພີ່ນ້ອງ ຕັ້ງຮຽນຮູ້ນຳກັນ. ບ່າວບຸນນຳເຄີຍເອົາຕົວລອດນີ້ມີແຕ່ເອົາໄມ້ປະເພດໄມ້ບົງເນາະ ໄມ້ໄຜ່ຕົວທີ່ມັນໜານະ ກົງລົງມາແລ້ວຕັດປາຍພີ່ນ້ອງເອີຍ. ອັນນັ້ນແທ້ຈະໄວກວ່ານີ້ ແຕ່ຫາກຈະຍາກ ໃຊ້ຍາກພີ່ນ້ອງເອີຍ. ຕັດປາຍແລ້ວກໍມັດຢ່ອນລົງ ແລ້ວກໍເອົາອີຫຍັງມາໂຕ່ງໄວ້ ເອົາຖົງຢາງມາໂຕ່ງມັດໄວ້ປາຍຫັ້ນ. ຕື່ນມາກໍຈະເຕັມຢູ່ພີ່ນ້ອງ ແຕ່ຫາກບໍ່ໄວເທົ່ານີ້ເດ້ພີ່ນ້ອງເອີຍ. ນີ້ ອັນນີ້ມັນລົງຕະຫຼອດເລີຍພີ່ນ້ອງເອີຍ. ວິທີມັນພີ່ນ້ອງເອີຍເນາະ ວິທີມັນຄືເຂົາເຈົ້າຈະຖາກອອກ. ໂອ້ ຂອບໃຈລູກ ຂອບໃຈຫຼາຍໆ. ນີ້ ຈີ່ມັນ ຫາທາກິນເກດນີ້ ມັນຂົມແນວນີ້ນະ. ແຊບເນາະ ຄົນລະແນວພີ່ນ້ອງ. ອັນນີ້ລົດຊາດໃໝ່. ນີ້ພີ່ນ້ອງເອີຍ ເຂົາເຈົ້າຈະຟັນແບບນີ້ເນາະ ຟັນນີ້ລົງມານີ້ໃຫ້ມັນແບບ ມັນໄດ້ສອງອັນນີ້ນະ ແລ້ວເຮັດອັນໜຶ່ງມາ ດຶງມາຊະນີ້ ລຽບຮ້ອຍພີ່ນ້ອງເອີຍ. ນ້ຳໄຫຼບໍ່ເຊົາເລີຍ. ເອີ ຖືອອກໝົດຄືນເລີຍນະລູກ. ນີ້ພີ່ນ້ອງ ມັນນີ້ກໍແຊບໆ. ອັນນີ້ຄືເອີ້ນ ບໍ່ແມ່ນມັນຫຼວງເນາະ. ນີ້ພີ່ນ້ອງ ກິນກັບເຂົາເຈົ້າ ຢູ່ກັບເຂົາເຈົ້າຄືນນີ້. ເຈາະນີ້ ເຈາະຮູມັນນີ້. ເອີ ມັນກໍອອກມາເນາະ. ມັນກໍອອກມາຈັ່ງຊີ້. ນີ້ແທ້ຈິງມັນກໍເຫ່ຍລົງລຸ່ມນີ້ໄດ້ເດ້ເນາະ ກໍຫຼາຍ ແຕ່ກໍມາທາງນີ້ຢູ່ເນາະ. ແມ່ນລູກ ມັນນ້ອຍໆ. ເອີ ນັ້ນນ້ຳເກົ່າແລ້ວ. ມັນໂຕນີ້ມີລົດຊາດໜ້ອຍໜຶ່ງອີກ ພີ່ນ້ອງເອີຍ. ແຕ່ວ່າຄືນນີ້ກໍຊິແມ່ນ ບໍ່ຮູ້ວ່າຊິເອົາຫຍັງມາກິນເລີຍ ເຂົາຈະພາກິນຫຍັງກໍກິນໄປນັ້ນແຫຼະ. ແຕ່ວ່າບໍ່ມີເຂົ້າເລີຍເດ້ພີ່ນ້ອງ ຄືນນີ້ນະ ກິນແຕ່ມັນຢ່າງດຽວ. ເຂົ້າຍັງເຫຼືອຕອນນັ້ນໃຫ້ບຸນຫຼອດ. ອີພໍ່ບໍ່ຈົ່ງຊີ້ນໄວ້ໄດ້ກິນເດີເນີ. ເປັນພໍ່ບໍ່ໄດ້ຈົ່ງໄວ້ນຳລູກ ເປັນພໍ່ເອົາໄປໝົດ. ເນາະ. ເຮົາຄຸບອກວ່າຈົ່ງໄວ້ນຳລູກ ວ່າບໍ່ ເອົາໄປໝົດ ເອົາໄປໝົດ. ເນາະ ໄປຂາຍມັນເນາະ. ໄປຂາຍໝົດແຫຼະ. ເນາະ ແຊບເລີຍ ຄືຊີ້ນເວີຍເນາະ. ຈັ່ງຊີ້ແຫຼະ ຜູ້ໃດຈີ່ແລ້ວກໍຊິແມ່ນຂໍກິນນຳເຂົາຈັ່ງຊີ້ແຫຼະ. ເຂົາເຈົ້າກໍບໍ່ຂີ້ຖີ່ເດ້ ເພາະວ່າເມື່ອກີ້ບ່າວບຸນນຳວ່າຢອກສາວຕິກເນາະ ສາວຕິກເພິ່ນໄປອາບນ້ຳ. ອ້າວ ແນ່ ຕອນມາຢາມອ້າຍບຸນນຳ ຄືວ່າບ່າວບຸນນຳຕ້ອນຮັບດີ ບັດນີ້ຊິຕ້ອນຮັບຫຍັງອ້າຍບຸນນຳຊີ້ນະ ຫົວສາວຕິກກໍໄດ້. ພີ່ນ້ອງເອີຍ ເປັນແບບຄືຊີ້ນ ແຕ່ລະລົດຊາດມັນຕ່າງກັນພີ່ນ້ອງ. ມັນນີ້ມີຫຼາຍປະເພດເດ້ ມີມັນຂົມ ມັນຫອມ ມັນນົວນະ. ອັນນີ້ແບບຊີ້ນເລີຍພີ່ນ້ອງ ແບບເຂົ້າກັບຊີ້ນຢູ່ນຳກັນເລີຍ. ມັນຄືມີເຂົ້າ ມີຊີ້ນ ມີແປ້ງນົວ ຄືມີທຸກຢ່າງຢູ່ນຳກັນເລີຍ. ໂອ້ຍ ອາຍົງເອີຍເນາະ ພຸ້ນ ສິ່ງທີ່ເຂົາເຈົ້າຮຽນໃຫ້ກັນ. ໂອ້ ມາລະ ບຸນຫຼອດມາລະ ບຸນຫຼອດມາລະ ບຸນຫຼອດມາລະ. ນຸ່ງເຄື່ອງບໍ່ນໍ? ໂອ້ ນຸ່ງແລ້ວ ນຸ່ງເຄື່ອງທີ່ບ່າວບຸນນຳເອົາມາໃຫ້ແລ້ວ ແໜ້ນງາມແລ້ວ. ພີ່ນ້ອງ ເບິ່ງຫຼາຍບໍ່ໄດ້ເດ້ເດັກນ້ອຍເນາະ ເພາະວ່າຜິດກົດຢູທູບເທື່ອໜຶ່ງລະ. ປາດໂທ້ ຜູ້ງາມແລ້ວບາດນີ້ນະ ສາວຕິກເອີຍ ຜູ້ງາມແລ້ວ. ສະແດງລູກຍັງກິນຕູ້ຢູ່? ກິນນົມຢູ່. ໂອ້ ກິນບໍ່ເຊົາຈັກເທື່ອເນາະ ຄະນະພາສາສາດອັນນີ້ນະ. ສະແດງມື້ອື່ນຊິເມືອນຳອ້າຍນຳບໍ່? ຫຶ? ຈະໄດ້ເມືອບໍ່? ຈ້າ ຄັນບໍ່ເມືອແລ້ວກໍເປັນພໍ່ຄິງມາ ພາກັນ ອ້າຍກັບອີ່ຄຸນຊິເມືອກ່ອນເດີ. ແລ້ວ ຍ່າ ຕື່ມໜຶ່ງມື້ ສອງມື້ ສາມມື້ ເອົາສ່ຳນີ້ເດີ ສ່ຳນີ້ເມືອຫາອ້າຍເດີ ເພາະວ່າຊິກຽມໄປບຸນກອງເຂົ້າໃຫຍ່. ຈະໄດ້ອັນ ເຮົາວ່າຈະໄປຫຼິ້ນຄອນເສີດຫັ້ນແຫຼະເດີ ຢ່າລືມໄດ໋. ບໍ່ລືມ. ເຮົາໄປນຳກັນແລ້ວກໍແລ້ວບໍ່ຫື? ບໍ່ແມ່ນຊິຕົວະອ້າຍຕິ ບໍ່ເມືອຕິ? ອັນນັ້ນນຳຫຼັງໄປກໍໄດ້ເນາະ. ເດີບຸນຫຼອດ ເມືອຫາອີ່ພໍ່ເດີ ຕື່ມສາມມື້ເດີ ຕື່ມສາມມື້ເມືອຫາອີ່ພໍ່ເດີ ອີ່ພໍ່ພາໄປບຸນເດີ ເດີ. ແນ່ ແນວນີ້ເດີ ໜຶ່ງ ສອງ ສາມ ນີ້ເດີ ໜຶ່ງ ສອງ ສາມ ເມືອເດີ ເມືອຫາລູກເດີ. ໄປຫາລູກ. ຄ່ອຍເມືອໄປ ຄ່ຳຊິເດີກໍນອນຫັ້ນ ແລ້ວກໍຄ່ອຍຍ່າງເມືອ. ມາ ບາດນີ້ຊິກຽມກິນເຂົ້ານຳສາວຕິກເດ້ ບາດນີ້ນະ ສາວຕິກຊິໜຶ້ງເຂົ້າສູ່ກິນແລ້ວ. ອັນນີ້ຕິເຂົ້າສາວຕິກນະ ນີ້ນະ ເຂົ້າສາວຕິກນະ. ແມ່ ແມ່ເອົາ. ນີ້ ຕິກຍັງບໍ່ ຢ່າລືມເດີແມ່ເດີ ສາມມື້ເດີ ສາມມື້ເດີ ໜຶ່ງ ສອງ ສາມ ເມືອຫາລູກ. ລູກພາໄປຫຼິ້ນບຸນ. ໄປຫຼິ້ນບຸນ. ແລ້ວລູກເມືອໄປນີ້ປຶບ ແລ້ວລູກຊິໄປບລັອກອິນໄທເດ້. ໄປບລັອກອິນໄທເດ້. ໄປນຳກັນ. ໄປນຳກັນ. ມີແຕ່ຄຳນ້ອຍບໍ່ໄປນະ ຄຳນ້ອຍ ຄຳນ້ອຍກັບ ອີເອກ ເຂົາກິນເຫຼົ້າແລ້ວເຂົາມັກຕີ. ເຂົາມັກຕີ. ບໍ່ໃຫ້ໄປແລ້ວອັນນັ້ນນະ. ໂອ້ຍ ໂອ້ຍ ຢາກຢອກ ໂອ້ຍ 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 ພໍລະ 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 ລະ ຕົວເອງກິນອາຈົມ ແມ່ນບໍ່ແມ່ນ ກິນອາຈົມບຸນຫຼອດ. ນີ້ ອາຍົງໄປເອົານ້ຳແລ້ວຕິ. ໂອ້ໂທ້ ເຢັນດີເນາະພີ່ນ້ອງເນາະ ອາກາດນີ້ສຸດ ບໍ່ມີຍຸງເນາະ. ບໍ່ມີຍຸງ. ກາງຄືນມີບໍ່ຕິກ? ຄັນແມ່ນຍາມຝົນມີບໍ່? ຍາມແລ້ງນະບໍ່ມີເນາະ. ຖືວ່າແນວນັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ. ຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍພີ່ນ້ອງເນາະ ເພື່ອຈະໄດ້ນຳຄລິບດີໆ ມີສາລະທີ່ແປກໃໝ່ໃຫ້ທຸກຄົນໄດ້ຮັບຊົມກັນເລື້ອຍໆ ພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.